ສະບາຍດີເນາະທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ບອດແຄສຂອງມອນອິນເວສເຕີເນາະ ທີ່ຫຼາຍໆຄົນເລີ່ມເຂົ້າມາກັນແລ້ວ ແລະ ມື້ນີ້ເຮົາຢາກມາເວົ້າເລື່ອງກ່ຽວກັບວ່າຂັ້ນຕອນໃນການເຮັດທຸລະກິດຄວນຈະຕ້ອງເຮັດແນວໃດເນາະ. ເຮົາມີສີ່ຂັ້ນຕອນທີ່ຈະມາເວົ້າສູ່ຟັງ. ຫຼາຍໆຄົນກໍຖາມກັນເຂົ້າມາເນາະ ທີ່ບໍ່ວ່າຈະແມ່ນຢູ່ທາງໂຮງຮຽນ ຫຼືວ່າໝູ່ເພື່ອນຕ່າງໆ ກໍຖາມເຂົ້າມາວ່າ ມີຂັ້ນຕອນແນວໃດບໍ່ ເຮົາຈະເລີ່ມຕົ້ນເຮັດທຸລະກິດຂອງຕົນເອງເນາະ. ບໍ່ວ່າຜູ້ທີ່ມີວຽກປະຈຳຢູ່ແລ້ວ ຫຼືວ່າຜູ້ໃດທີ່ຕ້ອງການເຮັດແບບເຕັມທີ່ເນາະ, ເຮົາກໍມີຢູ່ສີ່ຂັ້ນຕອນທີ່ລົງຢູ່ໃນເພຈຮຽບຮ້ອຍແລ້ວ. ນັ້ນກໍຄື ໜຶ່ງກໍແມ່ນຂັ້ນຕອນທີໜຶ່ງ ກໍແມ່ນຕ້ອງແມ່ນສຳຫຼວດຕົນເອງກ່ອນເນາະ. ສອງ ເຮົາກໍຕ້ອງວ່າເງິນໃນກະເປົາເຮົາມີບໍ່ ຫຼືບໍ່ມີ ຫຼືວ່າມີເທົ່າໃດ. ແລ້ວກໍສາມເນາະ ແມ່ນເອີ້ນວ່າຕ້ອງກຽມແຜນທຸລະກິດໃຫ້ດີ ແລະ ສຸດທ້າຍລົງມືເຮັດເນາະ. ເຮົາມາເວົ້າເຖິງຂັ້ນຕອນທີໜຶ່ງກັນ ວ່າຂັ້ນຕອນທີໜຶ່ງໝາຍຄວາມວ່າແນວໃດ. ຂັ້ນຕອນທີໜຶ່ງກໍໝາຍຄວາມວ່າສິ່ງທີ່ທາງຂ້າພະເຈົ້າເນາະ ໄດ້ເວົ້າມາກ່ອນນີ້ແລ້ວ ກໍຄືການເບິ່ງທ່າແຮງຂອງຕົນເອງ ຫຼືເບິ່ງຕົນເອງວ່າຕົວເອງມີຫຍັງແດ່ເນາະ. ການເບິ່ງໜຶ່ງຄືເບິ່ງຈາກຄວາມຖະໜັດເນາະ ເບິ່ງຈາກຄວາມມັກ ແລ້ວກໍເບິ່ງຈາກຄອບຄົວນຳ ເພາະວ່າບາງທີຄອບຄົວເຮົາໄດ້ເຮັດທຸລະກິດອີ່ຫຍັງຢູ່ແລ້ວເນາະ ເຮົາກໍອາດຈະເອົາຕົວນັ້ນເນາະ ມາເປັນຕົວຜັນຂະຫຍາຍເພື່ອຕໍ່ຍອດໄດ້ ແລ້ວເຮົາກໍເລືອກມາຈັກທຸລະກິດໜຶ່ງ. ແຕ່ສິ່ງສຳຄັນຄືທຸລະກິດບາງທຸລະກິດກໍຕ້ອງຢູ່ໃຫ້ມັນແບບວ່າເຮົາຢູ່ນຳໃຫ້ມັນມີຄວາມສຸກຫັ້ນນະ ເພາະວ່າເຮົາກໍຕ້ອງພົບກັບຫຼາຍໆບັນຫາເນາະ. ການຫຼາຍບັນຫານັ້ນ ຖ້າເຮົາຢູ່ໃນສິ່ງທີ່ເຮົາມັກ ເຮົາກໍຈະຜ່ານຜ່າໄປໄດ້ເນາະ. ຂ້າພະເຈົ້າຂໍແນະແນວແບບນີ້ ແລະ ຕົວທີສອງກໍເບິ່ງເງິນຂອງເຮົາກ່ອນເນາະ ວ່າເງິນຂອງເຮົາຫັ້ນມີຫຼາຍປານໃດ ຫຼືວ່າເຮົາຈະຫາເງິນມາໄດ້ແນວໃດເພື່ອການລົງທຶນເນາະ. ຄືທາງຂ້າພະເຈົ້າໄດ້ເວົ້າມາກ່ອນໃນຄລິບຫຼັງໆ ຄືຖ້າສົມມຸດວ່າເຮົາມີເງິນໜ້ອຍ ເຮົາກໍຕ້ອງໃຊ້ເຫື່ອແຮງ ແລະ ມັນສະໝອງຫຼາຍຂຶ້ນເນາະ ມັນສະໝອງຫຼາຍຂຶ້ນ. ສ່ວນຖ້າເຮົາມີເງິນຫຼາຍເນາະ ເຮົາກໍເອົາເງິນດັ່ງກ່າວນັ້ນເນາະ ໄປຈ້າງບໍ ຫຼືວ່າເຮັດແນວອື່ນທີ່ມັນສາມາດໃຊ້ແທນເຫື່ອແຮງກັບມັນສະໝອງຂອງເຮົາໄດ້ເນາະ. ແຕ່ສິ່ງຕ່າງໆນານາ ກະຂໍໃຫ້ຈຳໄວ້ວ່າ ມັນກໍຕ້ອງປະກອບເຂົ້າກັນຫຼາຍໆພາກສ່ວນ ແຕ່ເງິນເນາະ ປາສະຈາກບໍ່ໄດ້ ມັນກໍຕ້ອງໄດ້ໃຊ້ເນາະ ທຶນຂອງເຮົານັ້ນລະ. ໂອເຄ ມາເຂົ້າຕອນທີສາມກັນເລີຍເນາະ. ຂັ້ນຕອນທີສາມ ເມື່ອເຮົາມີຮຽບຮ້ອຍແລ້ວເນາະ ໃນສອງຂັ້ນຕອນດັ່ງກ່າວ ເຮົາກໍຕ້ອງມາວາງແຜນທຸລະກິດວ່າ ແຜນທຸລະກິດຂອງເຮົານະ ຄວນຈະເປັນໄປແນວໃດເນາະ. ເພາະວ່າຫຍັງ? ເພາະວ່າຖ້າເຮົາມີແຜນທຸລະກິດທີ່ດີຫັ້ນນະ ວຽກຂອງເຮົາເນາະ ຫຼືວ່າທຸລະກິດຂອງເຮົາ ມັນກໍຈະດຳເນີນໄປໄດ້ສະດວກ ແລະກໍໄດ້ຜົນກຳໄລ. ເພາະວ່າຫຍັງ? ເພາະວ່າໃນແຜນທຸລະກິດນີ້ ເຮົາກໍມີຫຼາຍໆຂັ້ນຕອນເນາະ. ໃຜເບິ່ງຢູ່ໃນເພຈເນາະ ເພຈຂອງຂ້າພະເຈົ້າກໍຈະເຫັນ ຂ້າພະເຈົ້າໄດ້ແຕ້ມເປັນໂຄງຮ່າງມີຮຽບຮ້ອຍແລ້ວເນາະ. ສຳຄັນແບບນັ້ນ ແລະ ສິ່ງສຸດທ້າຍຄືເມື່ອມັນປະກອບທັງໝົດທຸກອັນທຸກແນວຮຽບຮ້ອຍແລ້ວ ເຮົາກໍປາສະຈາກບໍ່ໄດ້ ເຮົາຕ້ອງລົງມືເຮັດ. ຖ້າບໍ່ລົງມືເຮັດເນາະ ເຮົາຄິດມາກໍໄດ້ຄືເກົ່າເນາະ ຄິດມາກໍຄືເກົ່າ ບໍ່ໄດ້ມີຫຍັງເລີ່ມຕົ້ນ ບໍ່ໄດ້ມີຫຍັງເຮັດ ມັນກໍກາຍເປັນຄວາມຄິດ ຫຼືວ່າກາຍເປັນແຜນເນາະ ທີ່ບໍ່ໄດ້ປະຕິບັດຕົວຈິງ. ດັ່ງນັ້ນລົງມືເຮັດເນາະ ເຮົາຈະຮູ້ວ່າເຮົາຈະພົບບັນຫາຫຍັງແດ່ ແລະ ເຮົາກໍຄ່ອຍແກ້ໄຂມັນ ເພື່ອໃຫ້ເຮົາໄດ້ກຳໄລເນາະ ເພື່ອໃຫ້ທຸລະກິດເຮົາປະສົບຜົນສຳເລັດ ເພື່ອໃຫ້ຊີວິດທຸກຄົນດີຂຶ້ນເນາະ. ໂອເຄ ຂໍຂອບໃຈເນາະທີ່ໃຫ້ກຽດຮັບຟັງຄລິບນີ້. ຖ້າສົມມຸດມັກ ຢ່າລືມກົດໄລເນາະ ຫຼືວ່າຢາກແບ່ງປັນໃຫ້ໝູ່ ຢ່າລືມກົດແຊ. ຖ້າແມ່ນເຟສບຸກຂອງພວກເຮົາ ຖ້າແມ່ນຢູທູບເນາະ ຂອງພວກເຮົາ ກໍຢ່າລືມກົດຊັບສະໄຄຣບ໌ ແລະ ກົດໝາກກະດິ່ງກິ້ງໆ ເພື່ອແຈ້ງເຕືອນເວລາເຮົາມີຄລິບໃໝ່ໆ ໃຫ້ທຸກທ່ານ. ຂໍຂອບໃຈ.